ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP ອາສາຊິມາຣີວິວ ເອຕາຕິໂກ ຂອງຮາໂນ້ຍເນາະ. ອັນນີ້ລູກຄ້າທາງຝັ່ງລາວຝາກມາເນາະ, ອັນນີ້ບໍ່ໄດ້ຊື້ນະ ຫ້າງຂອງຂ້າພະເຈົ້າເນາະ, ຕົວນີ້ເນາະ ຊື້ຈາກຫ້າງອື່ນມາເນາະ. ຊຸກເຟນີ້ມັນເພນເນາະ, ມັນເພນ ມັນຍ້ອນວ່າລົມມັນຮົ່ວເນາະ. ຂອງງານຮາໂນ້ຍເນາະ ຕົວນີ້ເນາະ 100% ເນາະ. ຂ້າພະເຈົ້າຊິໃຫ້ເບີທີ່ຢູ່ຜູ້ສົ່ງນີ້ເນາະ, ທີ່ຢູ່ຜູ້ສົ່ງນີ້ປະມານນີ້ ອຸດົມໄຊເນາະ, ອຸດົມໄຊເນາະ ເມືອງແບງເນາະ ປະມານນີ້ເນາະ. ຄັນລູກຄ້າທາງຝັ່ງລາວຝາກມານີ້ເນາະ, ອັນນີ້ບໍ່ໄດ້ຊື້ນະ ຫ້າງຂອງຂ້າພະເຈົ້າເນາະ, ເຂົາເຈົ້າຊິວ່າຊື້ຈາກຫ້າງອື່ນມາເນາະ ມາໃຫ້ຂ້າພະເຈົ້າແປງເນາະ ຕົວນີ້ເນາະ. ຂອງຄັນທີ່ວ່າເຟນີ້ຈະເປັນທີ່ວ່າເຟຂອງຮາໂນ້ຍເນາະ, ບໍ່ແນ່ນະ ອະໄລເນາະ. ນີ້ເຂົາເຈົ້າຂຽນວ່າ 3000 APM ເນາະ, ເບິ່ງໂລໂກ້ເລີຍເນາະ, ງານຮາໂນ້ຍນີ້ປະມານນີ້ເນາະ. ຂ້າພະເຈົ້າສ່ອງທຽບໃຫ້ເບິ່ງເນາະ, ດຽວຊິຂະຫຍາຍໃຫ້ເບິ່ງເນາະ. ງານຮາໂນ້ຍເນາະ ຕ່າງກັນເນາະ, ຕ່າງກັນຫຼາຍຢ່າງຫຼາຍດ້ານເນາະ. ເບິ່ງຕົວໜັງສືນີ້ເນາະ, ຂຽນຕົວ A ນີ້ຈະເປັນ ຖ້າເປັນຄອນເທນນີ້ຈະເປັນ ຕົວນີ້ຈະເປັນຕົວພິມໃຫຍ່ເນາະ, ອັນນີ້ຈະເປັນຕົວພິມນ້ອຍເນາະ. ມັນເບິ່ງໄດ້ຫຼາຍກໍລະນີເນາະ. ຖ້າເປັນຂອງໄຊກອນເທນີ້ ເຂົາເຈົ້າຂຽນວ່າ 2500 APM ເນາະ ຕົວນີ້ເນາະ, ເຂົາບໍ່ໄດ້ຂຽນວ່າ 3000 APM ເນາະ ຕົວນີ້ເນາະ. ເບິ່ງຢູ່ໃນນີ້ເນາະ ເຫັນບໍ່? ເບິ່ງຢູ່ໃນນີ້ເນາະ, ເບິ່ງຢູ່ໃນນີ້ ທີ່ວ່າເບິ່ງກ່ຽວອີ່ຫຍັງນີ້ ມັນຈະບໍ່ລະອຽດເນາະ ເຫັນບໍ່? ສີກໍມັນຈະຂາວເນາະ ປະມານນີ້ແຫຼະ. ສຳຄັນມັນເບິ່ງຕົວນີ້ເນາະ, ຕົວນີ້ກໍຄືກັນເນາະ. ວັນຕົວນີ້ເນາະ ມັນຈະຍາວອອກມາເນາະ ເຫັນບໍ່? ຕົວນີ້ປົກກະຕິຂອງໄຊກອນນີ້ມັນຈະສັ້ນເນາະ, ສັ້ນປະມານນີ້ເນາະ, ມັນຈະບໍ່ໄດ້ຍາວເນາະ, ຕົວນີ້ຍາວ. ແລະອີກຢ່າງໜຶ່ງ ມາສັງເກດບ່ອນນີ້ເນາະ, ຖ້າເປັນງານຂອງອັນນ່າ ໄຊກອນນີ້ ຕົວນີ້ຈະເປັນທີ່ວ່າຮາໂນ້ຍນັອກເນາະ, ຕົວນີ້ເນາະ ບໍ່ໄດ້ແມ່ນທີ່ວ່າອັນນ່າ ຮູໂມງແບບນີ້ເນາະ. ຕົວນີ້ຮູຕົວນີ້ມັນຈະມີກຽວເນາະ, ຖ້າເປັນຂອງໄຊກອນເນາະ, ຂອງຮາໂນ້ຍນີ້ບໍ່ມີກຽວເນາະ. ຂ້າພະເຈົ້າເວົ້າຢູ່ໃນຄລິບເລີຍເນາະ. ແລະມາສັງເກດອີກຢ່າງໜຶ່ງເນາະ, ໂລໂກ້ນີ້ເນາະ, ໂລໂກ້ຕົວນີ້ຈະເປັນສີແດງເນາະ, ບໍ່ສຸກເທົ່າຕົວນີ້ເນາະ. ແລະຈຸດພິເສດ ມາສັງເກດອີກບ່ອນໜຶ່ງເນາະ, ສຳລັບນັອກນີ້ເນາະ, ສຳລັບນັອກນີ້ຈະເປັນທີ່ວ່າ ສຳລັບນັອກນີ້ ບ່ອນນີ້ມັນຈະໃຫຍ່ຂອງອັນນ່າ ໄຊກອນນີ້ເນາະ, ຕົວນີ້ມັນຈະນ້ອຍເນາະ ຂອງຮາໂນ້ຍນີ້ເນາະ, ປະມານນີ້ເລີຍ ເບິ່ງເລີຍເນາະ. ເບິ່ງຈາກການທີ່ວ່າສີຫຍັງຕ່າງໆອອກໝົດເນາະ, ເຫັນບໍ່? ຂອງຮາໂນ້ຍນີ້ສີຈະບໍ່ລະອຽດເນາະ, ບໍ່ລະອຽດດີນະ. ແລະສຳຄັນນີ້ ຕົວນີ້ນີ້ ຖ້າເປັນຕາຕິໂກຂອງໄຊກອນນີ້ຈະເປັນທີ່ວ່າຂ້າງກ້ອງທີ່ວ່າ 11 ມິເນາະ, 11 ມິເນາະ, ຈະເປັນຂ້າງກ້ອງ 11 ມິເນາະ, ຈະບໍ່ແມ່ນຂ້າງກ້ອງທີ່ວ່າ 20 ມິເນາະ. ຕົວນີ້ຂອງຮາໂນ້ຍນີ້ 20 ມິເນາະ, ເຂົາເຈົ້າກັອບປີ້ອອກມາຈາກປີ 2025 ລ່າສຸດເນາະ, ແຕ່ຂ້າພະເຈົ້າບໍ່ຮູ້ວ່າກັອບປີ້ເດືອນໃດ ວັນທີເດືອນປີໃດເນາະ, ເຂົາເຈົ້າບໍ່ໄດ້ຂຽນໄວ້ຢູ່ນີ້ເນາະ. ເຟຕົວນີ້ເນາະ ປະມານນີ້ເນາະ. ກ່ອນຊື້ເຄື່ອງອີ່ຫຍັງຕ່າງໆນີ້ ໃຫ້ທີ່ວ່າເບິ່ງສຶກສາໄວ້ເປັນການດີເນາະ. ຄືລູກຄ້າທ່ານນີ້ນີ້ ລົມມັນຮົ່ວຢູ່ໃນເຟນີ້ເນາະ, ບໍ່ສາມາດແປງໄດ້ດອກ, ຝາກມາຫາຂ້າພະເຈົ້ານີ້ເນາະ, ຂ້າພະເຈົ້າຍັງບໍ່ທັນໄດ້ມາດເນາະ, ຢູ່ໃນນີ້ມັນເປັນແນວໃດເນາະ. ດຽວຈະໜ່ອຍຊິມາດລາຍລະອຽດໃຫ້ເບິ່ງເນາະ. ອັນນີ້ຈະເປັນທີ່ວ່າງານຂອງຮາໂນ້ຍ 100% ເນາະ, ຂ້າພະເຈົ້າກ້າຕີລາຄາເລີຍເນາະ, ເພື່ອໃຫ້ມັນເປັນທີ່ວ່າສຶກສາໄວ້ເນາະ. ສຳລັບໂລໂກ້ອີ່ຫຍັງຕ່າງໆນີ້ມັນຈະຕ່າງກັນນະ ເຫັນບໍ່? ເວລາເຮົາຖູໄປນີ້ມັນຈະສາໆໄວ້ເນາະ, ມັນຈະຮູ້ເລີຍເນາະ. ຂອງອັນນ່າ ຮາໂນ້ຍໄຊກອນນີ້ເນາະ, ຂອງໄຊກອນນີ້ມັນຈະມືດເນາະ, ໂລໂກ້ຕົວນີ້ນະ, ຕົວນີ້ມັນຈະສາເນາະ. ສິ່ງສຳຄັນເນາະ ໃຫ້ມາເບິ່ງທີ່ວ່າພວກນັອກນີ້ເນາະ, ພວກນັອກນີ້ຈະເປັນຂອງອັນນ່າ ຮາໂນ້ຍນີ້ມັນຈະເປັນແບບນີ້ເນາະ, ມັນຈະບໍ່ມີທີ່ວ່າກຽວເນາະ ຂອງຮາໂນ້ຍນີ້ເນາະ. ມັນສະເພາະທີ່ວ່າເຂົາເຈົ້າເຮັດໂລະຊື່ເລີຍເນາະ, ຂອງຕາຕິໂກນີ້ເນາະ, ອອກມາໃໝ່ລ່າສຸດ 2025 ເນາະ, ປະມານນີ້ເລີຍເນາະ. ດຽວຂ້າພະເຈົ້າຊິມາດຢູ່ໃນໃຫ້ເບິ່ງເນາະ ວ່າມັນເປັນແນວໃດເນາະ. ຮາໂນ້ຍ 100% ເນາະ ຕົວນີ້ເນາະ, ກ້າຕີລາຄາເລີຍເນາະ. ກໍປະມານນີ້ເນາະ, ຂ້າພະເຈົ້າຊິຂາຍຢູ່ໃນນີ້ໃຫ້ເບິ່ງເນາະ. ບ່ອນອັນນ່າ ເຟຂອງຕາຕິໂກນີ້ ຢູ່ໃນບຸດທອນນີ້ກໍອຶມໝົດ, ເຮົາຕ້ອງໄດ້ຂາຍເບີນີ້ເນາະ, ຂາຍຢູ່ໃນນີ້ນະ. ກະເຈນີ້ຂາດບໍ່ໄດ້ເນາະ, ສອງຢ່າງນີ້ເນາະ, ກະເຈນີ້ ເຮົາຕ້ອງໄດ້ມີເຄື່ອງຄົບເນາະ, ມັນຈະເຈີອັນນ່າ ເຮັດໄດ້ເນາະ. ຖ້າບໍ່ມີເຄື່ອງຄົບນີ້ອາດຈະຍາກເຮັດຫຍັງ. ເຮົາຕ້ອງໄດ້ມີເຄື່ອງມືຄົບ ມັນຈຶ່ງຈະເຮັດໄດ້ຊະ ປະມານນີ້ນະ. ຫຼັງຈາກຂາຍຮອດແລ້ວ ເອົາຕົວນີ້ມາໃສ່ເນາະ. ຂອງຮາໂນ້ຍນີ້ມັນຍາກເນາະ, ຖ້າມັນຂອງອັນນ່າ ຖ້າວ່າເປັນຂອງອັນນ່າ ໄຊກອນນີ້ມັນຈະບໍ່ຍາກເນາະ, ຕົວນີ້ມັນຍາວເນາະ, ຂອງຮາໂນ້ຍນີ້ຕ້ອງໄດ້ເອົາຕົວນີ້ກ່ອນເນາະ ມັນຈຶ່ງຈະຂາຍໄດ້. ເອົາຕົວນີ້ກ່ອນ. ຫຼັງຈາກນັ້ນທີ່ວ່າເອົາກະເຈໂຕເມື່ອກີ້ຫັ້ນມາໃສ່ເນາະ. ເຫດຜົນທີ່ວ່າໃສ່ຕົວນີ້ນີ້ ໃຫ້ມັນມີເຮງດັນຢູ່ໃນລອກສອງວາວນີ້ເນາະ, ມັນຈະບໍ່ມີຫຍັງຫຼາຍເນາະ. ເຂົາເຈົ້າໃສ່ເຫດຜົນທີ່ວ່າໃສ່ທີ່ນັອກທີ່ເຂົາເຈົ້າເອົານີ້ເນາະ. ປະມານນີ້ເນາະ. ຊິຂາຍອອກໃຫ້ເບິ່ງເນາະ ມັນເປັນແນວໃດເນາະ. ຢູ່ໃນນີ້ມັນຈະຄືຂອງອັນນ່າ ໄຊກອນບໍ່ເນາະ, ຈະເປັນຂອງຮາໂນ້ຍເດ້, ຂ້າພະເຈົ້າຢ້ຳເລີຍເນາະ, ເຟນີ້ຈະເປັນຂອງຮາໂນ້ຍເນາະ, ບໍ່ໄດ້ແມ່ນຂອງໄຊກອນເນາະ. ຕົວນີ້ມັນຈະໜັກກວ່າຂອງໄຊກອນເນາະ, ຕົວນີ້ເນາະ. ໂອ້ ວ່າຕົວນີ້ມັນມີລອກສອງ ລອກສອງ ລັອດສອງນີ້ໜ້າຈະໃຊ້ໄດ້ເນາະ ຕົວນີ້ນະ. ຫຼັງຈາກນັ້ນມາໄຂຕົວນີ້ເນາະ ຢູ່ນີ້ມັນຈະມີຊ່ອງນັອກເນາະ ນັອກແບບນີ້ເນາະ ເອົາອອກໃຫ້ໝົດເນາະ. ຄັນບໍ່ເອົາອອກຕົວນັ້ນນີ້ ບຸດຖອນຫາອອກບໍ່ໄດ້ເນາະ. ຢູ່ໃນມັນຈະມີບຸດຖອນເນາະ. ຂ້າພະເຈົ້ານີ້ທີ່ວ່າຫັນນັອກນີ້ມີຄວາມຊຳນານສູງເລີຍເນາະ ເພາະວ່າຫັນໄດ້ທີ່ວ່າຫຼາຍປີ ເປັນມາໄດ້ຫຼາຍປີແລ້ວເນາະ ກ່ຽວກັບທີ່ວ່າປືນອັດລົມນີ້ເນາະ. ຜູ້ໃດຕິດຕາມຢູທູບຂອງຂ້າພະເຈົ້າໜ້າຈະຮູ້ດີເນາະ. ສຳລັບເຟຕາຕິໂກນີ້ອອກມາໃໝ່ລ່າສຸດນີ້ປີ 2021 ເນາະ. ໂຕປະກອບມັນແທ້ໆນີ້ປີ 2023 ເນາະ ເຂົາເຈົ້າວ່ານະ ມີຂາຍທົ່ວໄປ. ຢູ່ໃນນີ້ມັນຈະມີອັນນະ ມັນຈະມີດອກວາວກັບອັນນະ ໂອ້ ບຸດຖອນນີ້ຄືວ່າຕ່າງຈາກຂອງໄຊກອນເນາະ ຕົວນີ້ເນາະ. ຂອງໄຊກອນນີ້ຕົວນີ້ສີເຫຼືອງເນາະ ແຕ່ວ່າຕົວນີ້ພາມາເປັນສີທີ່ວ່າຢາກອອກຂາວເນາະ ສີຢາກອອກຂາວປະມານນີ້. ຕາມທີ່ເຂົາຈັບເບີນີ້ ບໍ່ຮູ້ວ່າຫຼອນ ວ່າຍ້ອນສາເຫດໃດເນາະ. ກ່ອນອື່ນໝົດເຮົາໄດ້ເບິ່ງຢູ່ໃນເຟສທຸກອັນເນາະ ໄຂອອກເບິດທຸກຢ່າງເນາະ ຊີ້ຊະເນາະ. ຂ້າພະເຈົ້າບໍ່ເຄີຍປະກອບເນາະ ຂອງງານຮາໂນຍເນາະ ຫາມາຄັ້ງແລກເນາະ ຄັ້ງແລກຂອງປີ 2025 ເນາະ. ຊຸມເຟຂອງ 2025 ຍັງບໍ່ທັນເຫັນເນາະ ຂອງຮາໂນຍນີ້ເນາະ. ຕ້ອງໄດ້ກວດເບິ່ງວ່າໂອລີແຕ່ລະຈຸດນີ້ມັນດີບໍ່ເນາະ. ຄັນບໍ່ດີກໍເຮົາກໍຄວນປ່ຽນເນາະ. ໂອລີຕົວນີ້ຍັງໃຊ້ໄດ້ເນາະ. ອັນໃດໃຊ້ໄດ້ຂ້າພະເຈົ້າຈະບໍ່ປ່ຽນ ອັນໃດໃຊ້ງານບໍ່ໄດ້ຂ້າພະເຈົ້າຈະປ່ຽນໃຫ້ລູກຄ້າເນາະ. ຝາກມາຫາຂ້າພະເຈົ້ານີ້ເນາະ ບໍ່ມີບັນຫາເນາະ. ຕົວນີ້ຄວນຫັນໃຫ້ມັນແໜ້ນເນາະ ຖ້າກໍລະນີບໍ່ແໜ້ນມັນຈະອອດເນາະ ຕົວນີ້ມັນຈະໄຂອອກເນາະ ມັນຈະກະທົບຕໍ່ຢູ່ໃນດອກວາວ ບຸດຖອນຕົວນີ້ເນາະ. ສຳລັບໂອລີນີ້ຄືວ່າໃຊ້ບໍ່ໄດ້ແລ້ວເນາະ ຕົວນີ້ເນາະ ເຮົາຕ້ອງໄດ້ປ່ຽນເນາະ ໂອລີຕົວນີ້ເນາະ ເພາະມັນຍານແລ້ວຊະ. ຊື້ຊຸກເຟໃໝ່ກ່ອນ ຄືວ່າມັນເປັນອັນນີ້ນະ ຍັງບໍ່ເຂົ້າໃຈຄືກັນນະ. ຖ້າເປັນຂອງອັນ ຂອງໄຊກອນນີ້ ຕົວນີ້ຈະບໍ່ມີຮ່ອງລອງຕົວນີ້ນະ. ບໍ່ຮູ້ວ່າເຂົາເຈົ້າກຶນເພື່ອຫຍັງຕົວນີ້ເນາະ ຂ້າພະເຈົ້າກໍບໍ່ເຂົ້າໃຈຄືກັນນະ. ສຳລັບຮ່ອງຕົວນີ້ເນາະ ໃສ່ໂອລີເພິ່ນບໍ ຫຼືວ່າແນວໃດ ຂ້າພະເຈົ້າກໍຈະບໍ່ຮູ້ເນາະ. ຕົວນີ້ຈະເປັນງານຂອງຮາໂນຍເນາະ ຈະບໍ່ຄືງານໄຊກອນເນາະ ຕົວນີ້ເນາະ ງານຮາໂນຍເນາະ ປະມານນີ້ນະ. ສຳລັບຊຸກຊອງຂອງຂ້າພະເຈົ້ານີ້ຈະເປັນຕົວນີ້ເນາະ ອັນນີ້ຈະເປັນຂອງງານໄຊກອນເນາະ ແຕ່ບໍ່ຮູ້ວ່າຖືກກັນບໍ່ເນາະ ເຮົາຈະຖອດອອກໃຫ້ເບິ່ງເນາະ. ໂອລີນີ້ມັນຕ່າງກັນເນາະ ຂອງໄຊກອນນີ້ມັນແຂງເນາະ ໂອລີນີ້ເນາະ ແຕ່ວ່າໂອລີຕົວນີ້ມັນອ່ອນເນາະ. ອັນນີ້ຈະເປັນຂອງໄຊກອນເນາະ ຍຶດຍາກ. ອັນນີ້ຂອງຮາໂນຍ ຍຶດງ່າຍ ຈັບນຸ່ງໄວ້ນີ້ກໍຮູ້ເນາະ. ໃຫ້ເບິ່ງເລີຍ ເຮົາເບິ່ງອອກເລີຍເນາະ ງານໄຊກອນຮາໂນຍເນາະ. ໂອລີນີ້ທີ່ຂ້າພະເຈົ້າໃສ່ໃຫ້ລູກຄ້ານີ້ຈະເປັນໂອລີທີ່ວ່າ 85 ເນາະ ຕົວນີ້ໜ້າຈະເປັນໂອລີທີ່ວ່າປະມານ 60 63 62 ເນາະ. ຂອງຂ້າພະເຈົ້ານີ້ຄວາມແຂງຂອງອັນນະ ໂອລີຕົວນີ້ 85 ເນາະ ຂ້າພະເຈົ້າປ່ຽນໃຫ້ເລີຍເນາະ. ຕຶງເລີຍນີ້ເລີຍເນາະ. ໂອລີເຟເນາະ ຊິຕິດເຂົ້າບໍ່ໄດ້ເນາະ ບ່ອນນີ້ຕ້ອງໄດ້ທານ້ຳມັນເນາະ. ຖ້າກໍລະນີບໍ່ທານ້ຳມັນ ເວລາເຮົາຊຸກເຂົ້ານີ້ມັນຈະມີຮອຍບາດຫຍັງຕ່າງໆຕາມມາເນາະ ເພາະສະນັ້ນລົມມັນຈະຮົ່ວເນາະ. ຕ້ອງໄດ້ທານ້ຳມັນໃສ່ເນາະ ທານ້ຳມັນໃສ່ ຕ້ອງໄດ້ທານ້ຳມັນໃສ່ເນາະ ໃສ່ນ້ຳມັນຫຼໍ່ລື່ນເນາະ. ຖ້າບໍ່ໃສ່ນ້ຳມັນຫຼໍ່ລື່ນນີ້ຖືວ່າ ຄ່ອນຂ້າງທີ່ວ່າ ຊຸກເຂົ້າໄປນີ້ຖືວ່າຢ້ານທີ່ມີຮອຍບາດເນາະ. ຂ້າພະເຈົ້າເລີຍໃສ່ນ້ຳມັນຫຼໍ່ລື່ນໃຫ້ເນາະ. ດຽວຂ້າພະເຈົ້າໄປເອົານ້ຳມັນກ່ອນເນາະ. ບຸດຖອນນີ້ເນາະ ຈະເປັນງານຮາໂນຍເນາະ. ສຳລັບການປະກອບບຸດຖອນນີ້ ມັນຈະຢູ່ແບບນີ້ນະ. ເວລາປະກອບໃສ່ແບບນີ້ນີ້ ຮູຕົວນີ້ໃຫ້ມັນຂຶ້ນເທິງເນາະ ຮູທີ່ວ່າກິໂລຂຶ້ນຢູ່ໃນລະບົບວາວນີ້ນະ ໃສ່ໃຫ້ມັນຊື່ນະ. ຖ້າກໍລະນີເຮົາຍັດໃສ່ບໍ່ຊື່ ໂຕນັ້ນກໍບໍ່ຊື່ຄືກັນນະ. ຫຼັງຈາກນັ້ນເຮົາຊຸກໄວ້ເນາະ ຕົວນີ້ມັນຊື່ບໍ່ເນາະ ຮູຕົວນີ້ນະ. ຖ້າວ່າຍັງບໍ່ພໍກໍຍົກເຂົ້າໄປຕື່ມນະ ໃຫ້ມັນຊື່ນະ. ລົມບໍ່ໄດ້ຮົ່ວແລ້ວນະ ເປັນແລ້ວເລີຍນະ. ເຂົາວ່າລົມຮົ່ວນີ້ໜັກ ປລຸບປລຸບປລຸບເນາະ. ບໍ່ໄດ້ອອດເລີຍເດ້ ເປັນຮຽບຮ້ອຍເລີຍນະ. ໂອເຄເລີຍເດີ ເຟງເນາະ. ລົມຍັງຢູ່ເນາະ. ຖ້າວ່ານ້ອງຟາດລະບົນແລັກມານີ້ສະບາຍໆເນາະ. ເຟສນີ້ປົກກະຕິເລີຍນະ ອ້າຍເອົາອອກໂລໝົດ ແຕ່ວ່າລະບົນແລັກນີ້ຍັງຢູ່ນະ. ເຟສປົກກະຕິເລີຍນະ. ລໍສໍໂຕນີ້ກໍປົກກະຕິເດ້. ບ່ອນນີ້ນະ ໃຫ້ໄປຫັນ ຫຼືວ່າໄປປະອີ່ຫຍັງເດ້ ມີແຕ່ນ້ອງ ເວລາທີ່ວ່າມາຮອດແລ້ວກໍໃສ່ວາວໂຕນີ້ ແລ້ວກໍໃສ່ຖັງ ແລ້ວກໍສາມາດຍິງໄດ້ເລີຍເນາະ. ເວລາບໍ່ມີລົມເນາະ ບ່ອນນີ້ນະໃຫ້ຍິງເນາະ ເພາະວ່າມັນຈະກະທົບຕໍ່ຢູ່ໃນອັນນ່າ ດອກວາວໂຕນີ້ເນາະ. ເວລາເຮົາຍິງໄປນີ້ເນາະ ບ່ອນນີ້ນະໃຫ້ຍິງເນາະ ກໍອຶໝົດເນາະ. ຫຼັງຈາກທີ່ວ່າໄປຮອດໜ້ານອນແລ້ວກໍໃສ່ວາວໂຕນີ້ ໃສ່ຖັງ ແລ້ວກໍສູດລົມ ແລ້ວກໍຈະຄ່ອຍປະກອບເດ້.